ກາບສະບາຍດີ ແລະ ສະຫວັດດີຈ້າ ພີ່ໆ FC ທຸກຄົນ ທັງຝັ່ງໄທ ແລະ ຝັ່ງລາວ ຫຼືວ່າຕ່າງປະເທດເນາະ. ມື້ນີ້ມາພົບກັບຊ່ອງນ້ອງເອີນສາວລາວ. ມື້ນີ້ຊິມາເຮັດຢູ່ຄົວກິນເນາະ. ມື້ນີ້ເປັນມື້ບຸນບ້ານເຮົາ ມາເຮັດນຳເຂົ້າປຸ້ນ ແລ້ວກະອັນມີຊີ້ນນຳເນາະ. ນີ້ ອັນນີ້ຄືນ້ຳເຂົ້າປຸ້ນທີ່ແມ່ເຮັດເນາະ. ເພິ່ນບໍ່ໄດ້ເຮັດໄວ້ແຕ່ວານນີ້ ເພາະວ່າຢ້ານມັນບູດ ອາກາດຮ້ອນ ມາເຮັດເອົາຕອນເຊົ້າ. ນ້ຳເຂົ້າປຸ້ນເອົາໄກ່ເຮັດ ເອີຍ ເອົາປາເຮັດ ບໍ່ໄດ້ເອົາໄກ່ເຮັດ. ນີ້ ແມ່ກໍໃສ່ໃບມະກູດໂລຍໜ້າອີກ. ນີ້ ອັນນີ້ຄືຊີ້ນງົວເນາະ ເອົາ 250 ໄດ້ຫຼາຍເຕີບຢູ່ 250. ອີ່ແມ່ກຳລັງຊອຍຕຽມສີດາດ ເຮັດພາເຂົ້າລົງວັດຕອນເພນ. ຕອນເຊົ້າຍໍຢູ່ແມ່? ບໍ່ໄດ້ຍໍບໍ? ຍໍຕອນເພນ. ບໍ່ໄດ້ລ້າງກ່ອນເດີ ມັນຄວັນອອກ. ໄປເບິ່ງໝໍ້ກ່ອນ ວັດກໍຊິປົງ. ຫົດແລ້ວແມ່ ຫົດແລ້ວ. ບາດນີ້ປົງແລ້ວຊິຕົ້ມອັນຕີນໄກ່. ນີ້ທຸກຄົນ ນ້ຳເຂົ້າປຸ້ນ ອີ່ແມ່ລາວບໍ່ໄດ້ໃສ່ນ້ຳໜານະ ມັນກໍເລີຍບໍ່ແດງແຮງ. ຄັນເຮົາໃສ່ນ້ຳໜານະ ມັນຊິແດງແຮງ. ດຽວຊິໄປຊີມເບິ່ງເນາະ ນ້ຳເຂົ້າປຸ້ນອີ່ແມ່ເປັນຈັ່ງໃດ ແຊບບໍ່. ນີ້ເຂົ້າປຸ້ນທຸກຄົນ ເຂົ້າປຸ້ນງາມໆ ເຂົ້າປຸ້ນໃນບ້ານນີ້ແຫຼະ. ຊິມາຊີມເບິ່ງເຂົ້າປຸ້ນກ່ອນ ເອົາຈັກຈັບໜຶ່ງ. ເຂົ້າປຸ້ນອີ່ແມ່ເອົາປະມານ 4 ໂລນີ້ແຫຼະ ລາວເອົາບໍ່ໄດ້ຫຼາຍ ເອົາຫວ່າງ 4 ໂລ. ມາເດີພີ່ນ້ອງ ກິນເຂົ້າປຸ້ນນຳກັນບາດນີ້. ມາ ມາພີ່ນ້ອງ ມາເດີທຸກຄົນ ກິນເຂົ້າປຸ້ນແຕ່ເຊົ້າ ນຳເຊົ້າ. ເຫຍື່ອກະບໍ່ມີຫຍັງຫຼາຍ ມີແຕ່ຜັກກະຫຼ່ຳອັນດຽວ. ເຫຍື່ອ ຜັກເສີມບໍ່ໄດ້ຊື້. ນີ້ ມາຈ້າ ມາຈ້າ. ທຸກຄົນມາເດີ. ແຊບຢູ່ພີ່ນ້ອງ. ແຊບຢູ່ ແຊບຢູ່ທຸກຄົນ. ນີ້ ບາດນີ້ກະຊິມາຕົ້ມຕີນໄກ່ ຕົ້ມໄກ່ ຕີນໄກ່ ຊິໃສ່ນ້ຳຢາເຂົ້າປຸ້ນນຳເນາະ. ຕົ້ມຕີນໄກ່ໃສ່ຕຳຫຼັງ. ຕີນໄກ່ມັນບໍ່ຍາກດອກ ຄາວດຽວມັນກໍສຸກ ກໍເປື່ອຍ. ໜ້າຊິສຸກແລ້ວແຫຼະເນາະ ຕີນໄກ່. ອັນນີ້ເປັນບຸນຜ້າປ່າພີ່ນ້ອງ ບຸນຜ້າປ່າບ້ານເຮົາ. ມາເອົາບຸນນຳກັນເດີພີ່ນ້ອງ ບຸນຜ້າປ່າ. ສວຍໆ ຈັກໜ້ອຍເຂົາເຈົ້າກໍຊິເອົາຜ້າປ່າມາແຫ່ແລ້ວ. ນີ້ຊີ້ນອີ່ແມ່ຊອຍແລ້ວ ແລ້ວກໍຊິດາດບາດນີ້ ດາດຕຽມລົງວັດ ເຮັດພາເຂົ້ານຳວັດຫັ້ນແຫຼະ. ອັນທາງຝັ່ງໄທເພິ່ນກໍມາຫຼາຍເນາະພີ່ນ້ອງ. ອັນພີ່ນ້ອງ ອັນປ້າແອນຫັ້ນເດ້ພີ່ນ້ອງ ແມ່ປ້າແອນ. ບໍ່ແມ່ນ ເອື້ອຍນ້ອງເພິ່ນ ນ້ອງສາວເພິ່ນ ລູກຫຼານເພິ່ນ. ເຂົາເຈົ້າຢູ່ທາງໃດກໍແມ່? ບ້ານບຸງຄອງ. ບ້ານບຸງຄອງ. ເພິ່ນກະມາເປັນປະທານເນາະ. ມາເປັນປະທານນຳ. ອີ່ແມ່ໃສ່ຫົວຂ່າ. ອໍ ຜູ້ລູກຫຼານວ່ານັ້ນເດ້ ກໍເມືອຫາແຜ່ຫາຍ່າເຈົ້າ ເຂົາເຈົ້າກໍມາ. ອ້າຍອອດ ລູກປ້າແອນເນາະ ປ້າແອນເປັນລູກກົກເນາະ ສາວແອນເປັນລູກກົກ ແລ້ວກະມາຕໍ່ມາກະອ້າຍອອດ ອ້າຍອອດ ແລ້ວກະອ້າຍແດງ ອ້າຍຈ່ອຍ. ແລ້ວມັນເປື່ອຍບໍ່? ມັນເປື່ອຍໄວຢູ່ບໍ່? ເອີ ໃຫ້ມັນເປື່ອຍກ່ອນ. ບາດນີ້ກໍຊິມາໃສ່ຂະໜໍ່ພີ່ນ້ອງ ຈັກໜ້ອຍ ລົດດີ. ກູຊິເອົາຊອກໃສ່ໝອດ ກູໃສ່ໝອດຫຼັງເຂົ້າມາ ກິນແລ້ວກໍເຂົ້າມາດີ. ນີ້ພີ່ນ້ອງ ຕອນນີ້ກໍປຸງແລ້ວແລ້ວ ມີສົ້ມໝາກເລັ່ນ ຫອມ ຫອມມີສາມຢ່າງເນາະ ຫອມກະຜັກກະທຽມ ຫົວກະທຽມ ຫົວຂ່າ ຫົວສີໄຄ ສົ້ມໝາກເລັ່ນ ປຸງແລ້ວຮຽບຮ້ອຍແລ້ວ ຍັງແຕ່ໃບມະກູດບໍ່ທັນໃສ່ ມີແຕ່ຫອມ ສົ້ມຜັດໃສ່ບໍ່ຫຼາຍ ໃສ່ແຕ່ໝາກອັນນັ້ນ ໝາກຂາມກໍບໍ່ມີ. ປີ້ງໄກ່ເປື່ອຍແລ້ວຊິມາຕັກໃສ່ນ້ຳເຂົ້າປຸ້ນບັດນີ້ ຕອນສະເອີນກິນນະ ເຂົ້າປຸ້ນອັນແລ້ວແລ້ວ ແຕ່ວ່າຍັງແຕ່ຕີນໄກ່ ກໍເລີຍກິນແບບນ້ຳບໍ່ທັນລະມີຕີນໄກ່. ທາງແນວວ່າອັນຊິເຮັດໃສ່ຕີນໄກ່ຢູ່ແລ້ວ ແຕ່ວ່າອີ່ແມ່ລາວມາຕົ້ມນຳຫຼັງຫັ້ນເດ ກໍເລີຍບໍ່ໄດ້ກິນພ້ອມກັບຕີນໄກ່ ຕອນກິນກະຕອນຊີມ. ນ້ຳຢາຕີນໄກ່. ມີອັນຕີນໄກ່ແລ້ວແຮ່ງກະເປັນຕາກິນ ແຮ່ງກະເປັນຕາກິນກວ່າເກົ່າ ໜ້າກິນກວ່າເດີມ. ມາຂົ້ວຕໍ່ ບາດນີ້ມາຂົ້ວດາດຊີ້ນ ຈັກຊິວ່າດາດ ຈັກຊິວ່າຂົ້ວເນາະ ມາດາດຊີ້ນຕໍ່ບາດນີ້ພີ່ນ້ອງ. ເນື້ອສົດໆເນາະ ມັນກໍເລີຍແດງງາມ ເບິ່ງໃນກ້ອງແຮ່ງກະແດງ ແຕ່ວ່າແທ້ຈິງມັນກໍບໍ່ໄດ້ແດງປານໃດໃດ ບັດເບິ່ງໃນກ້ອງແຮ່ງກະແດງ. ນີ້ທຸກຄົນ ຕອນນີ້ສຸກແລ້ວ ດາດຊີ້ນເຮົາ ປົງໄດ້ບາດນີ້ ເປັນຕາແຊບບໍ່? ຝີມືສະເອີນ ດາດຊີ້ນ ປຸງເອງ ດາດເອງເນາະ ແຕ່ວ່າຊອຍນະ ອີ່ແມ່ຊອຍ. ນີ້ເສັດເປັນທີ່ຮຽບຮ້ອຍ. ອັນນີ້ຊິເປັນໝົກປາ ອີ່ແມ່ເພິ່ນໝົກໄວ້ແຕ່ມື້ຄືນນີ້ພຸ້ນ ໄດ້ຫຼາຍໝົກເຕີບ ໝົກປາ ອັນເຂົາອ້າຍເພິ່ນຕຶກແຫໃນໜອງຫັ້ນແຫຼະ. ໝົກປາ ມີໝົກປາແລ້ວກໍຊີ້ນເນາະ ກັບເຂົ້າອັນຕຽມລົງບຸນມື້ນີ້ ຕອນເພນເຂົາເຈົ້າກໍໃຫ້ຍໍລົງ. ມາ ມາກິນເຂົ້າພີ່ນ້ອງ ມື້ນີ້ສຸກແລ້ວ. ມາເດີພີ່ນ້ອງກິນເຂົ້າ ຊີມເບິ່ງຝີມືເຈົ້າຂອງ ບາງທີແຊບໆ. ກິນເຂົ້າແບບບໍ່ເປີດໜ້າ. ມາເດີ ເອັຟຊີເດີ ກິນດາດຊີ້ນເດີ. ແຊບ ແຊບ ບໍ່ແຊບນຳຊີ້ນງົວນີ້ແຫຼະພີ່ນ້ອງ ບໍ່ວ່າຊິເປັນຊອຍຈຸ ລາບ ເຮັດຈັ່ງໃດກໍແຊບ ຊີ້ນງົວ. ຫຼັງຈາກທີ່ແລ້ວຢູ່ໃນເຮືອນແລ້ວ ກໍຊິຍ່າງໄປເຮືອນສະລິນບັດນີ້ພີ່ນ້ອງ ຍ່າງໄປເຮືອນສະລິນ ເຮືອນສະເອີນກັບເຮືອນສະລິນກໍໃກ້ໆກັນໜຶ່ງດອກທຸກຄົນ. ນີ້ ອັນນີ້ກໍຊິເປັນເຮືອນສະລິນເນາະ ທາງນີ້ກໍຊິເປັນເຮືອນເຮົາ ໝູນ ນີ້ ເຮືອນໃກ້ໆກັນໜຶ່ງ ຍ່າງໄປຄາວດຽວກໍຮອດ ທາງຫຼັງກໍເປັນເຮືອນເຮົາ ທາງໜ້າກໍເປັນເຮືອນສະລິນ. ຍ່າງໄປຊອກເບິ່ງສາວລິນເພິ່ນເຮັດຫຍັງແດ່. ນີ້ທຸກຄົນ ຕອນນີ້ມາຮອດເຮືອນສາວລິນ ເພິ່ນກຳລັງຊອຍເຫຍື່ອເຂົ້າປຸ້ນຄືກັນ ເພິ່ນກໍເຮັດເຂົ້າປຸ້ນ. ນີ້ສາວລິນ ສະບາຍດີພີ່ໆ FC ຍ້ອນມື ມືສະບາຍດີ. ພີ່ຈັນກໍເຮັດຕ່າງຫາກເນາະ ສາວລິນກໍເຮັດຕ່າງຫາກ ເປັນອ້າຍນ້ອງກັນຢູ່ ແຕ່ວ່າເພິ່ນກໍຢູ່ຄົນລະເຮືອນນັ້ນເດ້ ເພິ່ນກໍເຮັດໃຜເຮັດລາວ. ຈະຮຽບຮ້ອຍແລ້ວບໍ່? ເອີ ຮຽບຮ້ອຍແລ້ວ ຮຽບຮ້ອຍແລ້ວ. ເອົາແຕ່ຄົນມາກິນ. ຈັກໃຜລະຊິມາກິນ. ໃຜບໍ່ມາກິນກໍກິນເອງ. ຫັ້ນແຫຼະ ເຮັດກິນເອງຫັ້ນແຫຼະ ບໍ່ມີຜູ້ໃດມາດອກ. ມາເບິ່ງນ້ຳເຂົ້າປຸ້ນສາວລິນພີ່ນ້ອງ ປາດ ເຕັມໝໍ້. ລຸ້ນໃຫ້ພີ່ໆ FC ນ້ຳຢາໄກ່. ນ້ຳຢາໄກ່ບໍ່ ສາວລິນຈະເຮັດນະ? ພີ່ນ້ອງ ເປັນຕາແຊບກວ່າຂອງເຮົາອີກ. ຂອງເຮົາ ເຈົ້າເອົານ້ຳຢາຫຍັງ? ອີ່ແມ່ລາວເຮັດ ເອົາປາເຮັດ ອໍ ແລ້ວກໍເອົາມາໃສ່ຕີນໄກ່ນຳຫຼັງ. ເອີ ເພິ່ນເອົາໄກ່ເຮັດພີ່ນ້ອງ ໄກ່ສ່ຳປະມານໄກ່ຂວັນນີ້ແຫຼະ. ເອີ ແມ່ນໆ. ມັນກໍຄັກແລ້ວເນາະນີ້ ແຊບແລ້ວ. ມາກິນເດີ. ໂອເຄ ມາກິນເດີເພິ່ນເດີ. ໂອເຄ ແລ້ວທາງນີ້ກໍໄດ້ ເອົາ ມັນພາໜ້ອຍກວ່າບໍ່? ຮະ? ພາມັນໜ້ອຍກວ່າ. ນ້ຳເຂົ້າປຸ້ນສາວລິນກໍບໍ່ແດງເນາະ ເພາະວ່າບໍ່ມີນ້ຳໜ້າ ແລ້ວມັນກໍບໍ່ແດງພີ່ນ້ອງ. ແມ່ຂ້ອຍບໍ່ໄດ້ຕຳນ້ຳໜ້າ ມັນແດງ. ໃສ່ຫົວຜັກບົວແລ້ວ ເອີ ຫົວຜັກບົວ ຫົວຜັກບົວ ໝາກຖົ່ວ. ເວົ້າຖືກເວົ້າຜິດຢູ່ພີ່ນ້ອງເອີຍ ເປັນເບີໆ ນອນເດິກຕື່ນເຊົ້າ. ສະໝອງເບີ ເມື່ອເທີບອກ. ຊອຍອັນໝາກຖົ່ວແລ້ວກໍມາຊອຍອັນຜັກກະຫຼ່ຳ. ແມ່ນ. ສາວລິນກໍຊິມີຢູ່ດອກ ອັນອ້າຍໄລລາວກໍມາແຕ່ເກັບໝາກຂາມມາເດ້ພີ່ນ້ອງ. ອັນອ້າຍອັນສາວລິນເພິ່ນກໍມາແຕ່ເກັບໝາກຂາມແລ້ວ ຢູ່ເພັດຊະບູນ. ຕະກີ້ເພິ່ນໄປເກັບໝາກຂາມຢູ່ເພັດຊະບູນເນາະ. ເຮົານະກໍຈັກຊິໄປໃຜມາແຫຼະ. ຈັກໜ້ອຍຍ່າງໄປເຮືອນສາວຍິງອີກເດ້ນີ້ນະ ເລາະທົ່ວ. ເລາະທົ່ວເລີຍບໍ່? ມາເດີ ອ້າຍໃບສີເດີ ມາກິນເຂົ້າປຸ້ນໄດ້ເດີ. ເອີ້ນແຕ່ອ້າຍໃບສີນະບໍ່? ມາພີ່ໆ FC ທຸກຄົນ. ມາເດີທຸກຄົນ ມາກິນເຂົ້າປຸ້ນນຳສາມສາວເນາະ. ມາກິນໃຫ້ເບິດຄົບສາມຄົນແລ້ວເນາະ. ບຸນຫຍັງເກາະເຊີນ? ກະຖິນບໍ່? ບຸນຜ້າປ່າ. ອໍ ຜ້າປ່າ ມີແຕ່ຢາກວ່າກະຖິນ. ບຸນຜ້າປ່າມາແຕ່ໄທພີ່ນ້ອງ. ຈັກມາແຕ່ຈັງຫວັດໃດ. ເອີ ຮູ້ແຕ່ວ່າມາແຕ່ໄທ. ແມ່ນ. ຕອນນີ້ກໍເລາະມາຮອດເຮືອນສາວຍິງແລ້ວພີ່ນ້ອງ. ເພິ່ນກຳລັງຊິເອົາຜັກອອກມາລ້າງ ກຳລັງເອົາຜັກອອກມາລ້າງ ບໍ່ແມ່ນວ່າກຳລັງຊິເອົາຜັກອອກມາລ້າງເນາະ ກຳລັງເອົາຜັກມາລ້າງ. ເພິ່ນຊື້ຜັກມາເຮັດພັນເຂົ້າປຸ້ນ ຜັກສະຫຼັດ ແລ້ວກໍໝາກເລັ່ນ. ກຳລັງກຽມຊິລ້າງຜັກ. ຕອນນີ້ສາວຍິງເພິ່ນກຳລັງລ້າງຜັກ ຕຽມຊິເຮັດພັນເຂົ້າປຸ້ນເນາະ. ສາວລິນກັບສາວເອິນນະເຮັດນ້ຳເຂົ້າປຸ້ນ ແຕ່ວ່າສາວຍິງນີ້ເຮັດພັນເອົາ. ນີ້ສາວຍິງຄົນສວຍ ສາວຍິງຄົນສວຍ. ພີ່ນ້ອງ ເອົ້າ. ເລາະມາເຮືອນສາວລິນແລ້ວ ເລາະມາຮອດເຮືອນສາວຍິງ ຢຸດຢູ່ຕົງນີ້ແຫຼະພີ່ນ້ອງ ສາມສາວ ຍ່ຽວໄປງ່ຽວມາຫາກັນ. ສາວລິນກະ ແຂກເພິ່ນກະກຳລັງມາ ແລະ ສາວເອິນກະມາ. ແຂກເພິ່ນຢູ່ບ້ານອັນໜອງຂາມຫັ້ນແຫຼະ ອ້າຍອັນໝູ່ພີ່ນາງເພິ່ນ. ສາວຍິງເພິ່ນຊື້ຜັກມາຫຼາຍໆ ພີ່ນ້ອງ ລ້າງໄດ້ແລ້ວຖົງໜຶ່ງ ຍັງອີກຖົງໜຶ່ງ ມີແຕ່ຜັກສະຫຼັດ. ພີ່ນ້ອງມາຮ່ວມບຸນນຳກໍຫຼາຍປະເທດເດ້ ທັງຝັ່ງໄທແດ່ ສະຫະລັດ USA ເນາະ ກໍມາຮ່ວມທຳບຸນນຳ. ກໍຂໍ ຈັກຊິວ່າແນວໃດ ເວົ້າບໍ່ເປັນ ຢາກເວົ້າກັບພີ່ນ້ອງເອີຍ ຂອບຄຸນຂອບໃຈຫັ້ນແຫຼະເນາະ ທີ່ມັນງ່າຍສຸດ ທີ່ມາຮ່ວມໂມທະນາບຸນນຳເນາະ ເຮັດສາລາໂຮງຄຳຢູ່ບ້ານເຮົາ ບ້ານນາອຸດົມໄຊ. ຂໍໃຫ້ພີ່ໆ FC ທຸກຄົນທີ່ຮ່ວມທຳບຸນນຳກະມີສຸຂະພາບແຂງແຮງເນາະ ໝັ້ນຍືນ ໝັ້ນຍືນ ລ່ຳລວຍໄປໜ້າເນາະ. ສາທຸນຳເດີ ແລ້ວກະມີນ້ຳສອງແພັກເນາະ ເຮືອນລະສອງແພັກ ແລ້ວກະເງິນ 100,000 ກີບ. ນີ້ຕອນນີ້ຄືຈິງເພິ່ນກຳລັງປຸງລາບພີ່ນ້ອງ ລາບປາ ທີ່ຊິເອົາໃສ່ນຳຫຼັງ ເພາະວ່າຍິງຊິຈາກ ເພິ່ນຢາກກິນລາບປາພີ່ນ້ອງ ຖ້າຍິງບໍ່ໄດ້ກິນແຕ່ເຫິງນະ ຊິເອົາລົງອັນໄປວັດແດ່ ແລ້ວກໍຊິຕັກໄວ້ກິນແດ່. ຕອນນີ້ສາວຍິງເພິ່ນກຳລັງເຮັດນ້ຳ ເຮັດນ້ຳ ຈື່ຖ້ວຍເອົາ ນ້ຳຫວານພັນເຂົ້າປຸ້ນ ແຈ່ວຫວານ ໂອ້ຍ ເວົ້າກໍບໍ່ເປັນ ແຈ່ວຫວານ ບໍ່ແມ່ນນ້ຳຫວານ. ນີ້ພີ່ນ້ອງ ຈົນເຄິ່ງໝໍ້ ສາວຍິງເພິ່ນເຮັດ ເຮັດຫຼາຍຫຼາຍ ເພື່ອວ່າອັນໝູ່ສາວິມາຫຼາຍເນາະ. ຕອນນີ້ກໍກຳລັງຊອຍໝາກເລັ່ນໃສ່ ບາງຄົນກໍໜ້າຊິຕົ້ມພ້ອມກັນເລີຍເນາະ ບໍ່ ແຕ່ມັນເປື່ອຍໃດ ແຕ່ຄັນສາວຍິງນະ ຕ້ອງໃຫ້ນ້ຳເຢັນ ນີ້ ເພາະວ່າມັນຊິເປື່ອຍ ເພາະຢ້ານມັນເປື່ອຍ ແລ້ວແຕ່ຄົນມັກເນາະພີ່ນ້ອງ ສູດໃຜສູດມັນ ສູດໄທສູດລາວພີ່ນ້ອງເອີຍ. ເຂົາເອີ້ນວ່າພໍແລ້ວ ສຳລັບຂ້ອຍນະວ່າບໍ່ພໍ ໂທລະສັບຈະຮ້ອນ ມັນຢຸດເອງ. ມາ ມາ ພີ່ໆ FC ມາກິນພັນເຂົ້າປຸ້ນນຳສາວຍິງເນາະ ມາເດີ ມາເດີ ອ້າຍໃບສີ ສາລິນ ມາເດີ ອ້າຍຕຸກເດີ ສາລິນນະ ກັບ ພິເສດ ພິເສດ ອ້າຍຕຸກ ສະເອີ້ນນະ ພິເສດ ອ້າຍໃບສີ ແມ່ນ ຂ້ອຍນະພິເສດ ອ້າຍຕຸກ. ຂ້ອຍນະ ຂ້ອຍກັບສາລິນນະເຮັດນ້ຳ ອັນ ນ້ຳກິນ ແຕ່ສາວຍິງນະເຮັດນ້ຳພັນ ມີແຮງແລ້ວ ແຕ່ຜັກມັນຊິໃສ່ນຳຫຼັງ ຜັກຊິໃສ່ນຳຫຼັງ. ໂອ້ຍ ອີ່ແມ່ ພວກມະເຂືອກະຫ່ຽວໆ ເພິ່ນຊິແລັບໄວ້ບັດ ຊິແລັບໄວ້. ບັນຍາກາດບຸນບ້ານເຮົາ ເຂົາເຈົ້າກໍມາຂາຍເຄື່ອງແລ້ວທຸກຄົນ ຂາຍຂອງຢູ່ຂອງກິນ ຂາຍຂະໜົມ ຂາຍລົດ ຂາຍຫຍັງເນາະ ສອງຮ້ານ. ມາ ມາ ມາແຫ່ຜ້າປ່ານຳກັນທຸກຄົນ ພີ່ນ້ອງ ມາເອົາບຸນນຳກັນເດີ. ນີ້ຄືກອງບຸນເນາະ ແຫ່ກອງບຸນ. ມາຮ່ວມທຳບຸນສ້າງສາລານຳກັນພີ່ນ້ອງ. ນີ້ລະສາລາທີ່ເຮັດບຸນ ເຮັດບຸນເກັບເງິນ ເກັບເງິນມາສ້າງວັດສາລາໂຮງຄຳ. ນີ້ລະກຳລັງສ້າງ. ໄປຮອບທີສອງພີ່ນ້ອງ ຍັງອີກຮອບໜຶ່ງ ແຫ່ສາມຮອບຄືກັນກັບບຸນກະຖິນ. ມາ ມາພີ່ນ້ອງ ມາເອົາບຸນນຳກັນ ເງິນທີ່ໄດ້ມາກໍມາສ້າງວັດນີ້ລະພີ່ນ້ອງເອີຍ ເຮັດກັນ. ເກັບເງິນມາສ້າງສາລາໂຮງທຳນີ້ແຫຼະເນາະພີ່ນ້ອງ ເງິນທີ່ສ້າງບຸນ. ແດດ ແດດພີ່ນ້ອງ ບັນຍາກາດ ແຕ່ກໍວ່າແດດກໍສູ້ພີ່ນ້ອງ ແຕ່ວ່າ ເພື່ອບຸນທຸກຄົນ ແມ່ນ ເພື່ອບຸນກຸສົນ ເຖິງຊິແດດສ່ຳໃດກໍສູ້ເດີທຸກຄົນ. ມາເອົາບຸນ ເອົາບຸນກຸສົນນຳກັນພີ່ນ້ອງ ແດດກໍບຸນ ໜາວກໍບຸນ ຮ້ອນກໍບຸນ. ເດີ ເລື່ອງເດີ ລະວັງເຄື່ອງຂະປຸ້ນຄ່ຳເດີ. ເຊີນຄະນະບ້ານໄຊນະເດີ ຄະນະບ້ານນາກ້າ ເຊີນເຂົ້າມາຢູ່ໃນບ້ານໄຊກ່ອນນະ ເພາະວ່າທາງພວກເຮົາຢາກໄດ້ຂໍ້ມູນເນາະ ຂອງທາງກັນຍາມາເນາະ ມາລວບລວມ ເລື່ອງທາງການແກ້ເນາະ ເຊີນທຸກພາກສ່ວນ ສະເພາະບັນຊີຖາມໄທເນາະ ເຊີນທາງຖາມໄທ ອີແມ່ລາວກໍຟ້ອນພາລາວ ອີແມ່ລາວໃສ່ເສື້ອສີຊົມພູ. ອັນນີ້ເພື່ອສັດທາເນາະ ເລື່ອງຈິດໃຈຊື່ໆນະພີ່ນ້ອງເນາະ ຄືວ່າຄຳຕຸ່ມເນາະ 20,000 ກີບ ອັນນີ້ທາງໂຖງເນາະ 20,000 ກີບ ຄືວ່າຄຳໃໝ່ ຄຳໃຫຍ່ 20,000 ກີບເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 98 ເນາະພີ່ນ້ອງເນາະ ເພິ່ນມາລວມໃຫ້ກໍລວມໄດ້ເນາະ ມີປັດໄຈຢູ່ທາງ ມາຕໍ່ແຖວຫຍັງກັນນີ້ນະ ເວົ້າເອົາເງິນຢືນເວົ້າຢູ່ເບິດມື້ ຜູ້ຂ້າກໍຊິເວົ້າເນາະ ໂຮງທານພີ່ນ້ອງ ຖືວ່າ ເອົາ ຄັນທາງຊິເວົ້າເພິ່ນບໍ່ທັນເວົ້າຫຍັງຊິຍາກໃດ໋ ເອົາຊື່ໃຫ້ພີ່ນ້ອງເນາະ ແມ່ ເຮັດໂຮງທານກັນແລ້ວ ຂອງອັນແມ່ຂາວກອງແພງເນາະ ແມ່ພູແສງ. ໂອໂນສະຍາມະ ສາທຸໂນ ພັນເຕ ພິກຂຸສັງໂຄ ອິມານິ ພັດຕານິ ກັບປະລຸກຂານິ ທະນະປັດຕານິ ປັງສຸກຸລະຈີວະລານິ ອັດຖະປະລິຂາລານິ ສະປະລິວາລານິ ປະຕິຄັນຫາຕຸ ອຳຫາກັງ ທີຄະລັດຕັງ ຫິຕາຍະ ສຸຂາຍະ ຂ້າແຕ່ທ່ານຜູ້ຈະເລີນ ພວກຂ້ານ້ອຍທັງຫຼາຍ ຂໍນ້ອມຖວາຍ ເຊິ່ງພັດຕາຫານ ຕົ້ນກະລະພຶກປັດໄຈ ທະນະບັດປັດໄຈ ກອງອັດຖະບໍລິຂານ ຜ້າປ່າສາມັກຄີ ກັບທັງບໍລິວານທັງຫຼາຍເຫຼົ່ານີ້ ຂອງພວກຂ້ານ້ອຍທັງຫຼາຍ. ໂອເຄເນາະທຸກຄົນ ຕອນນີ້ກໍຂຶ້ນມາແຕ່ວັດແລ້ວ ຂຶ້ນມາຮອດເຮືອນແລ້ວ ກໍຊິໄດ້ຂໍຕົວຈົບຄລິບໄວ້ພຽງສ່ຳນີ້ເນາະ. ຖ້າຜູ້ໃດມັກກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ແລະ ກົດກະດິ່ງເພື່ອແຈ້ງເຕືອນເນາະ ແລ້ວກໍເປັນກຳລັງໃຈໃຫ້ນ້ອງເອິນສາວລາວແດ່ເດີຈ້າ. ສຳລັບມື້ນີ້ ກາບສະບາຍດີ ແລະ ສະຫວັດດີຈ້າ ບາຍບາຍ.